ບາຍບາຍ. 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 ໄປໃສນະລູກ ໄປໃສ? ບາຍບາຍ. ໄປລະບໍ່? ບາຍບາຍ. ໄປກັນເດີຊິ. ເຮັດບັດນີ້ ບາຍບາຍ. ໄປໃສ ໄປໃສນະ? ເອົາກິນຂະໜົມກ່ອນ ຍັງຫິວ ຫ່ວງຫິວຢູ່ອັນນີ້. ໂອ້ຍ ຍາຍບໍ່ອັນນີ້? ຍາຍຢູລິບໍ່ອັນນີ້? ໄປແລ້ວຜູ້ ພີ່ນ້ອງເອີຍ ປ້າລຸງເອີຍຜູ້ ໄປແລ້ວ ບາຍບາຍ. ບາຍບາຍນະແມ່ ບາຍບາຍກ່ອນ ບາຍບາຍ. ໂອເຄ. ວ້າ ສະບາຍດີ ສະບາຍດີງາມ. ເອົາ ນີ້ໝົດ ສະບາຍດີງາມກ່ອນ ນົບມືຂຶ້ນ. ໂອ້ໂຫຍ ກາບຄັກອີ່ຫຼີນີ້. ສະບາຍດີ. ເອະ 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 ເອະ. ນ້ຳພໍ. ໃຊ່ແມ່ ໃຊ່ຢູລິເດ້ ໃຊ່ພໍ່ເດ້ ໃຊ່ປ້າເດ້. ຮະ ໃຊ່ຕາເດ້ ຫົວນະລູກ ໃຊ່ຫູດັງເດ້ ໃຊ່ຫົວເດ້ ບໍ່ມີ. ແມ່ນແລ້ວ ຕາຢູ່ໃສ? ປາກຢູ່ໃສ? ໂອ້ ໃຊ່ໝູຢູ່ໃສ? ໂອ້ຍ ໃຊ່ທ້ອງຢູ່ໃສ? ໃຊ່ນົມຢູ່ໃສ? ຄິດ ຟັງ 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 ພໍ່ຊິເວົ້ານີ້ ໄກ່ ໄກ່ ງົວ ເອົາຫຍັງໃຫ້ ເຮັດຫຍັງ ອີຫຼ້າ ຫຼິ້ນຫຍັງລູກ ຫຼິ້ນຈະໄດ້ ເຮັດຈະໄດ້ ສະບາຍດີທຳໄມ? ຫຼິ້ນຫຍັງລະນີ້ຮະ? ດື້ແລ້ວເດີ. ພີ່ນ້ອງ ມື້ນີ້ກະບໍລີຢູ່ກັບລູກສາວ ຢູ່ເຮືອນຢູ່ຊານເນາະ ພີ່ນ້ອງເນາະ ຄືເກົ່າຄືເດີມ ພີ່ນ້ອງເອີຍ. ເພີ່ມເຕີມກະຊິມີຂ່າວມີຄາວມາແຈ້ງພີ່ແຈ້ງນ້ອງແດ່ ສັກເລັກສັກນ້ອຍ ພີ່ນ້ອງເອີຍເນາະ ກະມີບໍ່ຫຼາຍດອກ ກັບມາທຳຄລິບເນາະ ລູກສາວນີ້ແຫຼະ ຢູ່ເຮືອນໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າທາງລູກສາວນ້ອງຢູລິເພິ່ນນີ້ກະໄດ້ 1 ປີກັບ 11 ເດືອນເຕັມແລ້ວ ພີ່ນ້ອງເອີຍເນາະ. ຄົບຮອບມື້ວານນີ້ 1 ປີ 11 ເດືອນເຕັມໆເລີຍເນາະ ພີ່ນ້ອງເນາະ. ມື້ນີ້ວັນທີ 25 ມື້ວານນີ້ວັນ ແມ່ນບໍ່ຫື? 11 ເດືອນເຕັມ ມື້ວັນທີ 24 ທີ່ມື້ນີ້ວັນທີຊາວຫຍັງມື້ນີ້? 25 ບໍ່? ກະເດືອນໜ້າກະຄົບຮອບ 2 ປີແລ້ວ ພີ່ນ້ອງເອີຍເນາະ ໃກ້ຊິຮອດວັນເກີດແລ້ວ. ໃຜຊິຫຼິ້ນຂອງແມ່ນີ້ ຫຼິ້ນຂອງແມ່ບໍ່ນີ້? To you ບໍ່? Happy birthday ບໍ່? To you ບໍ່? ເປົ່າ ຢາກເປົ່າເຄ້ກບໍ່ອີ່ຫຼ້າ? ຢາກເປົ່າເຄ້ກບໍ່ລູກ? ເປົ່າເຄ້ກບໍ່? ອີ່ຫຼ້າຢາກເປົ່າເຄ້ກບໍ່? ເພິ່ນເກີດວັນທີ 24 ພີ່ນ້ອງ ເພາະວ່າວັນທີ 24 ເດືອນໜ້ານີ້ກໍແມ່ນຄົບຮອບວັນເກີດເພິ່ນແລ້ວ ວັນເກີດລູກສາວແລ້ວເນາະ ພີ່ນ້ອງເນາະ. ເພາະວ່າພໍ່ແມ່ພີ່ນ້ອງປ້າລຸງນະ ລຸງປ້ານ້າອາຫຼາຍຄົນກະບອກບ່າວລີຢູ່ວ່າ ຮອດວັນເກີດລູກຫຼານແລ້ວສົ່ງມາບອກແດ່ເດີ ເພິ່ນວ່າເນາະ. ກະຖືໂອກາດ ໂດຍ ຖືໂອກາດແຈ້ງພີ່ແຈ້ງນ້ອງ ແຈ້ງປ້າແຈ້ງລຸງ ລຸງປ້ານ້າອາ ຢູ່ໃນຄລິບນີ້ເລີຍເນາະ ພີ່ນ້ອງເນາະ. ນ້ອງຢູລິເພິ່ນໃກ້ຊິຄົບຮອບ 2 ປີແລ້ວເດີ ພີ່ນ້ອງເດີເນາະ. ກຳລັງດື້ ຕອນນີ້ກໍໄດ້ ກຳລັງຮຽນເວົ້າ ກຳລັງສົນ ດື້ ດື້ ໄປທາງໃດກໍໄດ້. ອີ່ຫຼ້າດື້ບໍ່ລູກ? ດື້ບໍ່? ໃຜດື້ຍົກມືຂຶ້ນ. ເນເນ່ກັບນຸ່ນບໍ່ດື້ນະ? ໂອ້ ເບວ ເບວກໍດື້ບໍ່? ເຕວດື້ບໍ່ລູກ? ຕູ້ກໍດື້ ຕູ້ດື້ບໍ່? ແມ່ດື້ບໍ່ແມ່? ເຮ ໃຜດື້? ໃຜດື້ບອກພໍ່ຊິ ໃຜດື້? ໃຜດື້? ແມ່ ແມ່ດື້. ໂອ້ ແມ່ດື້ ບໍ່ຈະກິນ ເອົາ ຄາຍອອກ ຄາຍອອກ ດື້ ດື້. ບໍ່ເຮັດ ບໍ່ເຮັດ ບໍ່ຕີເດີ. ແມ່ດື້ບໍ່? ແມ່ດື້ບໍ່? ລົງໄປໃສ? ບໍ່ເຮັດ ຫຼິ້ນມັນ ບໍ່ຢຽບມັນເລີຍລູກ. ຂຶ້ນມາ ຂຶ້ນມາ ຂຶ້ນມາເທິງພີ້ມາ. ພີ້ມານັ່ງນຳພໍ່ຢູ່ເທິງພີ້ແລ້ວ. ຂຶ້ນມາ ຮຶບ ພໍ່ຈະເອົາຂຶ້ນມາໃຫ້ຫຼິ້ນ. ຈະເອົາຂຶ້ນມາໃຫ້ ຈັບເອົາ. ຕຸດໆ ຕຸດໆ ເດິກແຕ່ຍັງບໍ່ນອນຢູ່ອັນນີ້. ວ້າວ ເບິ່ງກ່ອນ. ຢ່າໄປດຶກລົງຫັ້ນເດີ ຢ່າໄປເຊື່ອງ. ແຕ່ແນວເຮັດຊັ້ນແຫຼະ. ຄ່ອຍໆ ເດີລູກ. ຕົກນະ. ພີ້ມານັ່ງຫຼິ້ນຢູ່ພີ້ ມານັ່ງຫຼິ້ນພີ້ ພີ້ມານັ່ງຫຼິ້ນຢູ່ພີ້ ພີ້ມານັ່ງຫຼິ້ນຢູ່ພີ້ເດີ. ຍ່າງມາ ຍ່າງມາ ນັ່ງລົງດີໆ ນັ່ງລົງ. ເທຖິ້ມແລ້ວກໍແມ່ກໍເກັບນີ້ມາແລ້ວນະ. ມີແຕ່ຂອງຫຼິ້ນເພິ່ນເບິດແຫຼະພີ່ນ້ອງ ເຕັມຢູ່ໃນເຮືອນໃນຊານ ກຳລັງຢາກຫຼິ້ນເນາະ. ໃສ່ໄກ່ເດ້ ໄກ່ຢູ່ໃສ? ເປັດ ເປັດ ງົວ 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 ຈິບ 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 ປາ ປາ ແບ້ ແບ້ ນົກ ນົກ ເປັດ ເປັດ ໄກ່ ໄກ່ ກົບ ກົບ ງົວ ງົວ ຄວາຍ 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 ໝູ ໝູ ງູ ງູ ຂີ້ເຂັບ ເຂັບ ວ່າອີກບັດ ຂຽດ ປາ ເລວ ປາ ເລວ ຂອງເບວບໍ່ນີ້ນະລູກ? ນີ້ ອີ່ຫຼ້າພັງ ອີ່ພໍ່ຖາມ ເປົ່າບໍ່ເຄ້ກນີ້ລູກ? ທູຢູ່ບໍ່? ທູຢູ່ບໍ່? ນີ້ ມັນທະລຸ ຕົວນີ້ມັນທະລຸໄດ້ເຫັນ. ອ້າວ ພີ່ນ້ອງເອີຍ ບອລລີກະຫາກັນມາແຕ່ເຮືອນນ້ອງພອນເນາະ ມາຄ່ຳມືດແລ້ວ ບອລລີກໍໄດ້ຍັງບໍ່ໄດ້ອາບສົດນ້ຳຢູ່ ກໍມານັ່ງອັດຄລິບກັບລູກສາວເນາະ ແລ້ວກໍຊິມາແຈ້ງພີ່ແຈ້ງນ້ອງເນາະ. ພໍດີບອລລີກໍຊິໄດ້ເດີນທາງຂຶ້ນໄປເຊໂປນ ພີ່ນ້ອງເອີຍ ກະຟັງເບິ່ງກ່ອນ ຈັກຊິໄດ້ຂຶ້ນມື້ໃດ ແຕ່ກໍຄິດວ່າບໍ່ໜ້າຊິເຫິງປານໃດ ເພາະວ່າພໍດີທາງລຸງເຮີມເພິ່ນວ່າໃຫ້ບອລລີພາ ເອົາ ໃຫ້ບອລລີພາຂຶ້ນໄປເມືອງນອງນະ ບໍ່ແມ່ນເຊໂປນ ເລີຍເຊໂປນໄປອີກ ໄປເມືອງນອງ ໄປແຈກເຄື່ອງແຈກຂອງແດ່ວ່າຊັ້ນ ເພິ່ນມີເຂົ້າຂອງ ແລ້ວກໍທາງແມ່ເພິ່ນຊິໃຫ້ບອລລີເອົາເສື້ອຜ້າ ຊື້ເຂົ້າຊື້ນ້ຳໄປມອບໃຫ້ເຄສເຄສໜຶ່ງຫັ້ນນະ ເປັນເພິ່ນສົ່ງເງິນມາທາງລຸງເຮີມ ແລ້ວໃຫ້ບອລລີພາໄປວ່າຊັ້ນເນາະ. ແລ້ວກໍບອລລີຈະພາລຸງເຮີມໄປ ແລ້ວກໍຕ່າງໄປຊ່ວຍເຫຼືອພີ່ນ້ອງເຮົາທາງເມືອງນອງນຳແດ່ ເພາະວ່າພີ່ນ້ອງເອີຍ ເພາະວ່າບອລລີກໍມີເສື້ອຜ້າໜ້າແພຢູ່ ຊິເອົາຂຶ້ນໄປແຈກຈ່າຍເພິ່ນເນາະ. ຟັງເບິ່ງ ຖ້າບໍ່ມີອີ່ຫຍັງຄາດເຄື່ອນ ພີ່ນ້ອງຊິໄດ້ເດີນທາງຂຶ້ນ. ປ້າດ ບໍ່ໄດ້ໄປເຊໂປນນີ້ສອງສາມເດືອນແລ້ວ ບໍ່ຈັກ ບອລລີບໍ່ໄດ້ໄປໃກ້ເລີຍເນາະ. ເຊໂປນ ເມືອງນອງ ພີ່ນ້ອງເອີຍ ແຕ່ວ່າເມືອງນອງທີ່ເຮົາບໍ່ໄດ້ຄ່ອຍໄປ ແລ້ວມັນເລີຍເຊໂປນໄປພຸ້ນອີກ ທາງບ້ານທີ່ບໍ່ຕຽງໄປຕອນນັ້ນນະ ບ້ານສອງສາມແມ່ລູກທີ່ເພິ່ນຍ່າງມາແຕ່ໄຮ່ແຕ່ນາແຫຼະ ບໍ່ຕຽງໄປຖ່າຍລາວຢູ່ກາງທາງ ແລ້ວບາດນີ້ນະມີຜູ້ໃຫຍ່ເພິ່ນເຫັນ ແລ້ວເພິ່ນສົ່ງຄລິບມາ ເພິ່ນສົ່ງເງິນມາທາງລຸງເຮີມ ແລ້ວບາດນີ້ແຫຼະກະລຸງເຮີມລາວບໍ່ມີລົດ ລາວຂາຍລົດຂາຍລາງແລ້ວແຫຼະ ຄືເຫັນຫັ້ນແຫຼະ ແລ້ວກະລາວວ່າລົບກວນແດ່ ໃຫ້ບອລລີພາໄປແດ່ວ່າຊັ້ນເນາະ. ບອລລີກໍຍິນດີເດີພີ່ນ້ອງເດີເນາະ ຍິນດີ ແລ້ວກໍຊິພາລາວຂຶ້ນໄປ ຟັງເບິ່ງກ່ອນ ເກັບວຽກເກັບງານທາງ ລຸ່ມພີ້ກ່ອນ ເພາະວ່າບ່າວລີກໍຍັງມີພາລະກິດຫຼາຍຢ່າງຢູ່ທາງລຸ່ມພີ້ກໍໄດ້ ຊິໄປເບິ່ງແຍງເຮືອນນ້ອງພອນນຳແດ່ ເພາະວ່ານ້ອງພອນເພິ່ນກະກຳລັງດຳເນີນການນັ້ນກໍໄດ້ ຫົວຍອງແທ້ດອກ ຊ່າງເພິ່ນກໍຊິມາເຮັດແລ້ວ ບືນຮຶບຮັບຮຶບຮັບນະຮະ. ແມ່ນຫຍັງຄົບນະ ເບິ່ງຫົວເກົາໃຫ້ ມັນບໍ່ເຈັບ ບໍ່ເຈັບ ບໍ່ເຈັບ ເອົາໄປຫາແມ່ເດ້ ແມ່ເອີຍ ເປີດເອົາເພິ່ນແດ່ ມັນຍັງຄົບເພິ່ນນະ ເປີດເອົາແດ່ ມັນຍັງຄົບຫັ້ນ ມັນຍັງຄົບກົ້ນເພິ່ນ ເບິ່ງໃຫ້ແດ່ຫະ ມັນຍັງຄົບກົ້ນລະ ຄິດຮອດ ຄິດຮອດແມ່ໂລດ ເບິ່ງດູ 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 ມັນຍັງຄົບກົ້ນນະລູກ. ອະໄລຄົບເຈົ້າລູກ? ເອົາປ້າພໍ່ບໍ່? ໄປເລີຍ ນອນແລ້ວໄປ. ກະເພາະວ່າບ່າວລີກໍຍັງຄາຢູ່ທາງສະຫວັນແດ່ ທາງພະລານແດ່ ຫຼາຍສິ່ງຫຼາຍຢ່າງ ພີ່ນ້ອງ ຕ້ອງເກັບວຽກເກັບງານ ແຕ່ກະຟັງເບິ່ງຫັ້ນແຫຼະ ຊິແບ່ງກັນເນາະ ທາງໃດກໍຢາກຊ່ອຍ ທາງໃດກໍຢາກຊ່ອຍ ທາງໃດທາງຢາ ກະຊ່ອຍໄດ້ເບິດຫັ້ນແຫຼະພີ່ນ້ອງ ແບ່ງງານກັນໄປ ບໍ່ມີບັນຫາ. ແລ້ວມື້ນີ້ກະທາງບ່າວຕຽງກັບທີມງານຊິເດີນທາງຂຶ້ນແຂວງໄຊຍະບູລີພຸ້ນແຫຼະ ເລີຍວຽງຈັນໄປເນາະ ຂຶ້ນທາງລາວເໜືອພີ່ນ້ອງ ແຕ່ວ່າກະມັນມີຕິດຂັດໜ້ອຍໜຶ່ງ ພໍດີບ່າວຕຽງເພິ່ນບໍ່ສະບາຍ ເປັນໄຂ້ໜັກ ຕ້ອງນອນພັກຜ່ອນຢູ່ ຍັງບໍ່ຕື່ນຢູ່ຫະ ກະຟັງໄປເນາະ ບ່າວລີກໍໂທຖາມ ທັກຖາມເພິ່ນຢູ່ ເພິ່ນນອນ ບໍ່ຢາກກວນເພິ່ນ ເພິ່ນກຳລັງນອນນະ ບໍ່ເຫັນຫຼິ້ນຮອດໂທລະສັບ ບໍ່ໄດ້ອອນເຟສອອນລາຍຫຍັງເລີຍ ເພາະວ່າເພິ່ນຄືຊິໄຂ້ໜັກ ເພາະວ່າບ່າວຕຽງເຮັດງານໜັກ ຫັກໂຫມ ຖືວ່າຫັກໂຫມຕົວເອງ ຊ່ວຍເຫຼືອພີ່ນ້ອງແບບຂຶ້ນເໜືອລ່ອງໃຕ້ເຕັມທີ່ເລີຍເນາະ ພີ່ນ້ອງເນາະ. ທາງບ່າວຕຽງເພິ່ນກະ ເພິ່ນລົງໃຕ້ຫາກະຂຶ້ນມາສອງສາມມື້ນີ້ ກະຊິເດີນທາງໄປອີກແລ້ວ ວ່າຊັ້ນ ຊິຂຶ້ນເໜືອຕໍ່ເນາະ. ກະຖືວ່າເພິ່ນທຳງານໜັກເພື່ອພີ່ເພື່ອນ້ອງ. ເຮັດຫຍັງນະ ແມ່ນຫຍັງນະ? ຢາຂ້າຍຸງ ເດີ ນີ້ກະດາດໄປຂຽນໄປ. ເດ້ ແມ່ພາຂຽນນະຫັ້ນນະ. ເດີ ໜຶ່ງ ສອງ ສາມ ແລ້ວ ແລ້ວ ຄັນແມ່ມາແລ້ວຈ້ອຍ. ນີ້ ໄປຂຽນໃຫ້ແມ່ຢູ່ຫ້ອງໄປຊະ ໄປລູກໄປ. ໄປຂຽນໄປ. ນີ້ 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 ຂຽນໃຫ້ປ້າລຸງເບິ່ງກັນໄປ. ຂຶ້ນມານັ່ງນີ້ມາ ອັນນັ້ນລູກ ນີ້ມານັ່ງຢູ່ນີ້ກໍຂຽນແຫຼະ. ຍັນແມ່ໄປປະ ມັນຊິໄປໃສເດແມ່ໂຕນີ້. ຄັນບໍ່ມີຫຍັງຕິດຂັດຄາດເຄື່ອນ ກໍແມ່ນມື້ອື່ນພຸ້ນແຫຼະ ທາງບ່າວຕຽງມັນກໍຊິໄດ້ເດີນທາງ ເດີນທາງຫ້າຄົນ ນ້ອງເມກ ບ່າວຕຽງ ບ່າວຕູນ ບ່າວຍາວ ບ່າວບຸນ ບ້ານປ່າ ເດີນທາງຂຶ້ນແຂວງໄຊຍະບູລີວ່າຊັ້ນເນາະ. ຟັງໄປທາງນັ້ນກໍໄດ້ ພີ່ນ້ອງ ກໍບ່າວລີກໍຊິຢູ່ເກັບວຽກເກັບງານຢູ່ທາງບ້ານພີ້ແດ່ ແລ້ວກໍຄືເວົ້າຫັ້ນແຫຼະ ຊິຢ້ານໄດ້ພາລຸງເຮີມຂຶ້ນເຊໂປນນຳແດ່ ຂຶ້ນເຊໂປນບ້ານເມືອງນອງພຸ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກໍຈັ່ງວ່າກັນເນາະ ແບ່ງວຽກແບ່ງງານກັນເຮັດ. ຕອນນີ້ກໍທາງທີມງານເຮົາກໍກະຈາຍການຊ່ວຍເຫຼືອໄປໃນສະຖານທີ່ຕ່າງໆ ພີ່ນ້ອງ. ທາງອາຈານລາວກໍຢູ່ບ້ານ ຢູ່ເມືອງເຊໂປນພຸ້ນແຫຼະເນາະ ຂໍອະໄພ ແລ້ວກໍຫາກໍຂຶ້ນໄປທາງນັ້ນກໍໄດ້. ມີແຕ່ບ່າວລີກໍຟັງເບິ່ງມື້ອື່ນ ຢ້ານໄດ້ແລ່ນລົງສະຫວັນນຳແດ່. ຄັນວ່າແລ່ນ ຄັນວ່າຕື່ນແຕ່ເຊົ້າກໍລົງສະຫວັນ ແລ້ວກໍຄັນທັນກໍຊິພາລຸງເຮີມຂຶ້ນໄປສັ່ງສັງກະສີໃຫ້ນ້ອງພອນ ແລ້ວກໍໃຫ້ມັນແລ້ວມັນທົ່ວ ໃຫ້ມັນເປັນຂັ້ນເປັນຕອນໄປ ເພາະວ່າທາງຊ່າງເພິ່ນກໍຢາກມຸງສັງກະສີຫັ້ນນະ ຢາກມຸງສັງກະສີໃຫ້ມັນມີຮົ່ມມີເງົາ ເພາະວ່າເວລາຝົນຕົກແດດອອກແລ້ວກໍມັນຊິໄດ້ສະດວກສະບາຍວ່າຊັ້ນ. ເປີດເອົາລູກແດ່ຫັ້ນ ລົ້ມໄດ້ຫັ້ນເດີ. ທາງຊ່າງເພິ່ນກະວ່າມາແນວນັ້ນ ເພາະວ່າຖ້າມີສັງກະສີກໍໃຫ້ເພິ່ນມຸງກ່ອນຫັ້ນແຫຼະ ເວລາເພິ່ນເຮັດວຽກເຮັດງານມັນກໍສະດວກສະບາຍເນາະ. ເຮົານັ່ງກິນເຂົ້າກິນນ້ຳຢູ່ເຮືອນໃໝ່ຫັ້ນເລີຍກໍງ່າຍ ມັນມີສັງກະສີແລ້ວເດ້ ຝົນຕົກແດດອອກກໍບໍ່ຕ້ອງຢ້ານວ່າຊັ້ນ. ເພິ່ນແທກມາໃຫ້ແລ້ວ ບ່າວລີເອົາແບບໃຫ້ລຸງເຮີມແລ້ວ ເອົາຂະໜາດໃຫ້ແລ້ວ ເພາະວ່າຊ່ວງນີ້ກໍລຸງເຮີມເພິ່ນກໍໄປຍາກມາຍາກ ເພາະວ່າບໍ່ມີລົດກະບະ ມີແຕ່ລົດມໍໄຊຄັນນ້ອຍໆ ມັນກະຄືຮູ້ຫັ້ນແຫຼະພີ່ນ້ອງ ລາວກະໄປໃສມາໃສກະ ລຳບາກ ຄືບ່າວລີເອງກະຍິນດີ ກະໂທຊວນເພິ່ນຕະຫຼອດຫັ້ນແຫຼະ ບໍ່ມື້ໃດວ່າງກະໄປນຳກັນເນາະ ຄັນໄປທາງດຽວກັນ ເວັ້ນເສຍແຕ່ວ່າ ມື້ໃດບ່າວລີຕິດພາລະກິດຢູ່ສະຫວັນ ແລ້ວລາວຈະຂຶ້ນເໜືອ ກະບາງມື້ລາວກະຂີ່ລົດຈັກຂຶ້ນຫັ້ນນະ ບາງທີມັນກະວຽກງານເຮົາບໍ່ຕົງກັນ ຖ້າບ່າວລີວ່າງ ບ່າວລີພໍໄປໄດ້ ກະແມ່ນວ່າລາວມີວຽກທາງໃດກະພໍພາໄປກະພາໄປຫັ້ນນະ ບ່າວລີກະຊ່ອຍລາວມາຕັ້ງແຕ່ຕົ້ນຢູ່ແລ້ວ ຄືລຸງເຮີມນີ້ກະ ບ່າວລີເປັນຄົນພາລາວເຂົ້າມາ ແລ້ວກະພາກັນມາເຮັດຢູທູບນຳກັນເນາະ ແລກໆກະໄດ້ ແຕ່ໜຸ່ມກະຊ່ອຍກັນໂດຍຕະຫຼອດມາຫັ້ນແຫຼະ ທັງລຸງເຮີມ ບ່າວຊຽງ ແລ້ວກະທີມງານເຮົາເບິດສູ່ຜູ້ສູ່ຄົນ ເກື້ອກູນກັນໄປ ພີ່ນ້ອງເອີຍເນາະ ກະຊ່ວຍເຫຼືອເບິ່ງແຍງກັນ ຕອນຍັງມີຊີວິດຢູ່ນີ້ແຫຼະ ພີ່ນ້ອງເອີຍ ກະສ້າງບຸນສ້າງກຸສົນນຳກັນ ວ່າຊັ້ນຊະ ແບ່ງກັນທຳໜ້າທີ່ໃຫ້ດີທີ່ສຸດນັ້ນແຫຼະ ຊ່ວຍເຫຼືອຜູ້ອື່ນໂດຍທີ່ບໍ່ບຽດບຽນນະ ບໍ່ບຽດບຽນຕົນ ບໍ່ບຽດບຽນຜູ້ອື່ນ ກະທຳໄປແນວໃດມັນດີກະໄດ້ ພີ່ນ້ອງເອີຍເນາະ ຢູ່ໃນສິນໃນທຳ ຈະເລີນ ຈະເລີນ ພີ່ນ້ອງເອີຍ ກະວຽກງານບ່າວລີກະຄືບ່າວລີເວົ້າຫັ້ນແຫຼະ ຢູ່ສະຫວັນກະຊິມີເຈາະນ້ຳໃຫ້ເອື້ອຍເທແດ່ ເອື້ອຍເທ ແລ້ວກະເຮັດກະຕູບໃຫ້ປ້ານາງແດ່ ນີ້ກະ ແລ້ວກະຍາຍນາງຫັ້ນແຫຼະ ແລ້ວກະເຮັດກະຕ໊ອບໃຫ້ຄົນປ່າແດ່ ທາງຄົນປ່າກະຖືວ່າບ່າວລີເຂົ້າໄປເບິ່ງມື້ວານນີ້ກະຊ່ອຍລາວຕີອັນໄມ້ສີຍົວອີ່ຫຍັງມັນກະແລ້ວເບິດແລ້ວ ມີແຕ່ລາວມຸງຫຼັງຄາ ຄືເຫັນມຸງແລ້ວລະຕິ ທາງນ້ອງນິວເພິ່ນໄປຊ່ອຍມື້ນີ້ ທາງນ້ອງນິວກັບບ່າວຈິດວ່າຊັ້ນ ໄປຊ່ອຍລະ ທາງລຸງຄົນປ່າຫັ້ນກະໄດ້ ກະຊ່ອຍໆກັນໄປ ເກື້ອກູນກັນໄປ ພີ່ນ້ອງເອີຍ ໝ່ອງເລັກໝ່ອງນ້ອຍເນາະ ຊ່ອຍສ່ຳທີ່ເຮົາຊ່ອຍໄດ້ຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງ ທາງໃດກະພໍທາງນັ້ນເນາະ ລຳບາກປາກໝອງໃຜກະໄດ້ ກະມີແຕ່ບ່າວລີຊິທຳໜ້າທີ່ເນາະ ຢູ່ທາງບ້ານພີ້ແຫຼະ ທາງເໜືອກະອາດຊິບໍ່ໄດ້ໄປນຳພີ່ນຳນ້ອງນຳທີມງານເດີ ພີ່ນ້ອງເອີຍ ລອບນີ້ກະໄດ້ ຈັກຊິເປັນຈັ່ງໃດແຫຼະ ຝາກເປັນກຳລັງໃຈໃຫ້ແດ່ ທາງເໜືອເຮົາກະໄດ້ ທາງເໜືອ ທາງໃຕ້ ທາງຕ່ຳ ທາງໃດກະແລ້ວແຕ່ ຝາກເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນເນາະ ເພາະວ່າອັນຜູ້ຊິຂຶ້ນເໜືອນີ້ກະ ທາງບ່າວຕຽງທີມງານນີ້ກະຍັງບໍ່ທັນຮູ້ຈັກວ່າມັນຊິເປັນຈັ່ງໃດແຫຼະ ກະຍັງດີທີ່ວ່າມີຄົນຮູ້ຈັກຢູ່ທາງພຸ້ນ ເພິ່ນເຮັດຢູທູບຄືກັນ ລະຊິຂຶ້ນໄປຢ້ຽມໄປຢາມພີ່ນ້ອງເຮົາທາງພຸ້ນວ່າຊັ້ນ ພີ່ນ້ອງເອີຍເນາະ ທາງໃຕ້ກະຖືວ່າໄປຫຼາຍລອບແລ້ວ ທາງເໜືອ ເໜືອອີ່ຫຼີຍັງບໍ່ທັນເຄີຍໄປ ເໜືອເຊໂປນນີ້ຄືເໜືອຢູ່ໃນຈັງຫວັດສະຫວັນນະເຂດເຮົານີ້ແຫຼະ ພີ່ນ້ອງເອີຍ ຢູ່ໃນແຂວງສະຫວັນນະເຂດເຮົານີ້ ເໜືອອີ່ຫຼີນີ້ຄືພຸ້ນແຫຼະ ທາງບ່າວຕຽງຊິໄປພຸ້ນແຫຼະ ແຂວງໄຊຍະ ແຂວງອີ່ຫຍັງ ຫົວພັນ ແຂວງອີ່ຫຍັງພຸ້ນແຫຼະ ທາງແຂວງບໍ່ແກ້ວບໍ່ຫຍັງພຸ້ນບໍ່ ເໜືອສຸດໆເລີຍທາງນັ້ນນະ ຖືວ່າເໜືອ ເໜືອແຮງເນາະ ກະຝາກເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນ ພີ່ນ້ອງ ສ່ວນເຮືອນນ້ອງພອນເຮົາຕອນນີ້ກະຍັງຂາດໄມ້ໂຊລາເດີ ພີ່ນ້ອງເດີ ຍັງຂາດໄມ້ໂຊລາ ກັບຂາດຄ່າຊ່າງອີກລ້ານໜຶ່ງເນາະ ເອົາຫຼັກໆເລີຍກະຂາດໄມ້ໂຊລາຫັ້ນແຫຼະ ເອົາວ່າຊັ້ນຊະ ສ່ວນທີ່ເຫຼືອກະຈັ່ງວ່າກັນ ຂາດໄມ້ໂຊລາຢ່າງດຽວຕອນນີ້ ຄັນຊິເວົ້າໃຫ້ມັນງ່າຍໆກະໄດ້ ໄມ້ໂຊລານຳບ່າວຍາວຫັ້ນມີເງິນ 3 ລ້ານລະເດີເນາະ ຖືວ່າແຈ້ງພີ່ແຈ້ງນ້ອງ ແຈ້ງ FC ເບິດສູ່ຜູ້ສູ່ຄົນໃຫ້ຮູ້ໃຫ້ຊາບນຳກັນ ວ່າຊັ້ນຊະ ພີ່ນ້ອງເອີຍ ກະມີຫຼາຍໆເລື່ອງຢູ່ທີ່ຢາກຄຸຍຢາກອັນນີ້ນຳກັນ ພີ່ນ້ອງ ຫຼາຍຜູ້ຫຼາຍຄົນກະສົ່ງມາຖາມຫຼາຍໆເຄສນັ້ນໂນ່ນນີ້ ບໍ່ວ່າຊິເປັນທາງນ້ອງມາຍ ນ້ອງທາຍບໍ ທີ່ບ່າວຊຽງໄປຖ່າຍ ບ່າວຈັນໄປຖ່າຍຫາບໜໍ່ໄມ້ຂາຍຕອນຢູ່ທາງເໜືອຫັ້ນກະໄດ້ ໃກ້ໆແຕ່ເຮືອນນ້ອງຫຼ້ານ້ອຍ ນ້ອງນ້ຳ ລະຄືເຫັນເຂົາເຈົ້າຊື້ດິນໃຫ້ຢູ່ທີມງານກະໄດ້ ພີ່ນ້ອງກະສົ່ງມາຫຼາຍ ສົ່ງມາຫາຊ່ອງບ່າວລີ ບອກໄປເບິ່ງນ້ອງໆເພິ່ນແດ່ເດີບ່າວລີ ວ່າຊັ້ນ ຫາທາງຊ່ອຍນ້ອງເພິ່ນແດ່ ວ່າຊັ້ນເນາະ ເອົາ ມີໂອກາດໄດ້ຂຶ້ນໄປກະຈັ່ງວ່າກັນ ຕອນນີ້ກະໄດ້ ບ່າວລີກະຈະໄປແວະໄປຢ້ຽມໄປຢາມເບິ່ງ ແລ້ວແຕ່ໂອກາດເວລາອັນສົມຄວນ ວ່າຊັ້ນຊະເນາະ ທາງໃດກະ ພີ່ນ້ອງກະບອກລົງໄປທາງໃຕ້ນຳແດ່ເດີບ່າວລີ ໄປຢ້ຽມໄປຢາມນ້ອງບອງ ນ້ອງສາລີ ວ່າຊັ້ນ ກະຈັກຊິໄປທາງໃດ ທາງໃດກະພໍທາງນັ້ນ ພີ່ນ້ອງເອີຍ ດຶງໆດັງໆກັນຢູ່ ຄັນແຍກລ່າງໄດ້ ພໍຈັ່ງແຍກໄປຊ່ອຍພຸ້ນແຫຼະ ພຸ້ນພີ້ຂຶ້ນເໜືອລ່ອງໃຕ້ ກະຈັ່ງວ່າກັນເນາະ ເອົ້າ ມີແຕ່ປະມານນີ້ເດີພີ່ນ້ອງ ມື້ນີ້ກະມາທຳຄລິບຢູ່ກັບລູກສາວຢູ່ເຮືອນ ກະຊິແຈ້ງພີ່ແຈ້ງນ້ອງນຳແດ່ ເລື່ອງຂຶ້ນເໜືອກະບ່າວລີບໍ່ໄດ້ໄປເດີເນາະ ມີແຕ່ບ່າວລີຊິໄປພີ້ທາງເມືອງນອງ ເຊໂປນພີ້ ຊິໄປກັບລຸງເຮີມ ແຕ່ວ່າຂໍເຄລຍວຽກເຄລຍງານທາງພີ້ໃຫ້ມັນເບົາບາງລົງແດ່ຈັກໜ້ອຍກ່ອນ ແລ້ວກະຈັ່ງຊິຂຶ້ນໄປ ຂຶ້ນໄປຈັກຊິວ່າຈັກມື້ ແລ້ວກະຈັ່ງວ່າກັນເນາະ ເບິດພໍອັນນີ້ແລ້ວກະຈັ່ງກັບລົງມາເບິ່ງວຽກເບິ່ງງານທາງພີ້ຕໍ່ເນາະ ເອົາ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍເດີ ຂອບມຸກຂອບໃຈຫຼາຍໆທີ່ເຂົ້າມາເປັນກຳລັງໃຈໃຫ້ທາງຊ່ອງບ່າວລີເນາະ ຊ່ອງບ່າວລີສະພານບຸນ Channel ນີ້ເປັນຊ່ອງສຳລອງ ແລ້ວກະຊ່ອງຫຼັກຄືຊ່ອງບ່າວລີສາຍບຸນເນາະ ພີ່ນ້ອງເອີຍ ນີ້ກະເປັນລູກສາວເພິ່ນຫຼິ້ນຫົກໄປແຫຼະ ພີ່ນ້ອງເອີຍ ຕາມພາສາ ກະແມ່ເພິ່ນເກັບນຳ ກະເພິ່ນກະດຶງອອກມາຫຼິ້ນຕະຫຼອດນີ້ແຫຼະ ຕາມອັນນີ້ເພິ່ນ ພີ່ນ້ອງເອີຍ ກະເພິ່ນໄດ້ 1 ປີ 11 ເດືອນແລ້ວ ລູກສາວກະເດືອນໜ້າກະແມ່ນຄົບຮອບ 2 ປີວ່າຊັ້ນເນາະ ວັນທີ 24 ເດືອນໜ້ານີ້ເນາະ ກະພີ່ນ້ອງປ້າລຸງກໍຝາກມາຖາມຫຼາຍຜູ້ຫຼາຍຄົນວ່າຊັ້ນເນາະ ໃກ້ຊິຮອດ 2 ປີແລ້ວ ນ້ອງຢູລິກະ ຕອນນີ້ເພິ່ນກະ ສຸຂະພາບເພິ່ນກະແຂງແຮງດີເນາະ ມີແຕ່ກິນນົມນອນຫຼັບສະບາຍເນາະ ເຂົ້າກະກິນບໍ່ຄ່ອຍກິນ ສ່ວນຫຼາຍຈະກິນແຕ່ນົມ ພີ່ນ້ອງ ມີແຕ່ແອບຫັ້ນແຫຼະ ຢາກໄປຫຼິ້ນໄປທ່ຽວ ຢາກຂີ່ລົດ ບ່າວລີກໍລັກໄປແຕ່ລະມື້ແຕ່ລະເວັນກໍໄດ້ ລີ້ເພິ່ນໄປ ກຳລັງຢາກໄປ ກຳລັງຢາກຫຼິ້ນຢາກທ່ຽວ ໄປຫຼິ້ນສວນນ້ຳ ໄປຫຼິ້ນສວນສະໜຸກນະ ໂອ້ຍ ມ່ວນແທ້ແຫຼະ ເດັກນ້ອຍກຳລັງຢາກຫຼິ້ນວ່າຊັ້ນເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນເປັນຢ່າງສູງເນາະ ຢູ່ດີມີແຮງ ໂຊກໝານ ລ່ຳລວຍເບິດທຸກຜູ້ທຸກຄົນພີ່ນ້ອງ ແລ້ວຈັ່ງວ່າກັນໃໝ່ເດີພີ່ນ້ອງເດີເນາະ. ຂໍຕົວໄປອາບນ້ຳ ໄປພັກໄປຜ່ອນກ່ອນ ແນວໃດກໍຈັ່ງວ່າກັນ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ ຢ່າເຈັບຢ່າຈົນເດີ ຢ່າຂັດຢ່າຂ້ອງ ບາຍບາຍເນາະ ໂດຍ ໂດຍ ໂດຍ.